ເງິນມີຫຼາຍບໍ່? ຫຼາຍ. ຄຳມີຫຼາຍບໍ່? ຫຼາຍ. ເຮືອນຊານບ້ານຊ່ອງເດ ມີຫຼາຍບໍ່? ແຮງຫຼາຍ ເຮືອນຊານບ້ານຊ່ອງຫັ້ນ. ເລື່ອງເງິນເລື່ອງຄຳ ເລື່ອງລົດເລື່ອງລາງ ຂ້ອຍອາດຊິບໍ່ມີ ແຕ່ສິ່ງທີ່ຂ້ອຍມີກໍຄືນ້ຳມັນ. ວ້າວ ອ້າຍຈ້ອຍມີນ້ຳມັນອີ່ຫຼີ. ເບິ່ງມີຫຍັງກິນແດ່ ເມນູນີ້ກໍສ່ຳເຈ້ຍເຊັດກົ້ນເນາະ. ໂອ້ ແມ່ນເນາະ ເມນູນີ້ກໍສ່ຳເຈ້ຍເຊັດກົ້ນເວີຍ. ເມນູນີ້ແມ່ນສຳລັບທາງຮ້ານອອກແບບມາເພື່ອໃຫ້ລູກຄ້າສະດວກເຈົ້າ. ສະດວກແນວໃດ? ສະດວກຢູ່ບ່ອນວ່າ ຖ້າຫາກລູກຄ້າຮັບປະທານອາຫານຮ້ານເຮົາແລ້ວ ລູກຄ້າຫາກເກີດເຈັບທ້ອງ ຫຼື ຖອກທ້ອງ ລູກຄ້າກໍສາມາດເອົາເມນູໂຕນີ້ນີ້ໄປເຊັດກົ້ນໄດ້ເລີຍ. ສະບາຍດີລູກຄ້າ. ສະບາຍດີ. ຕ້ອງການຫຍັງບໍ່? ຂໍເມນູແດ່. ອໍ ໂດຍ ເມນູບໍ່ລູກຄ້າ? ໂດຍ ແຕ່ວ່າຢາກມີກິ່ນແດ່ໜ້ອຍໜຶ່ງເດີ. ໂອ້ຍ ຢາກມີກິ່ນໜ້ອຍໜຶ່ງ. ເຈົ້າໃສ່ຫີນສົ້ມບໍ່ນີ້? ແມ່ນ ຂ້ອຍໃສ່ຫີນສົ້ມທາຂີ້ແຮ່. ປ່ຽນເດີ ປັບປຸງແດ່ ກິ່ນຂີ້ແຮ່ຫັ້ນ. ໂດຍ. ເບິ່ງມີຫຍັງກິນແດ່ ເມນູນີ້ກໍສ່ຳເຈ້ຍເຊັດກົ້ນເນາະ. ໂອ້ ແມ່ນເນາະ ເມນູນີ້ກໍສ່ຳເຈ້ຍເຊັດກົ້ນເວີຍ. ເມນູນີ້ແມ່ນສຳລັບທາງຮ້ານອອກແບບມາເພື່ອໃຫ້ລູກຄ້າສະດວກເຈົ້າ. ສະດວກແນວໃດ? ສະດວກຢູ່ບ່ອນວ່າ ຖ້າຫາກລູກຄ້າຮັບປະທານອາຫານຮ້ານເຮົາແລ້ວ ລູກຄ້າຫາກເກີດເຈັບທ້ອງ ຫຼື ຖອກທ້ອງ ລູກຄ້າກໍສາມາດເອົາເມນູໂຕນີ້ນີ້ໄປເຊັດກົ້ນໄດ້ເລີຍ. ໂອ້ ສະດວກດີເດ້ເນາະ. ໂດຍ ເພາະວ່າລູກຄ້າມາກິນເຂົ້າຢູ່ຮ້ານເຮົາ ສ່ວນຫຼາຍມັກຈະເຈັບທ້ອງ ຖອກທ້ອງ. ໂອ້ ສະແດງວ່າຮ້ານເຈົ້ານີ້ເນັ້ນສົກກະປົກ ບໍ່ເນັ້ນຄວາມສະອາດເນາະ. ແມ່ນແລ້ວເຈົ້າ, ທາງຮ້ານເຮົາເນັ້ນສົກກະປົກ ບໍ່ໄດ້ເນັ້ນຄວາມສະອາດ. ໂອ້ ເປັນຮ້ານທີ່ຈິງໃຈກັບລູກຄ້າອີ່ຫຼີເນາະ. ໂດຍເຈົ້າ, ເລືອກເມນູເລີຍເຈົ້າ ຊິສັ່ງຫຍັງ? ຊັ້ນຂ້ອຍເອົາເຂົ້າບ່າຍເກືອເດີ ປັ້ນໜຶ່ງ. ຂ້ອຍເອົາເຂົ້າແຊ່ນ້ຳປາເດີ ຈານໜຶ່ງ. ເບິ່ງເມນູນີ້ ຂ້ອຍເອົາບັກກ້ຽງເຄິ່ງໜ່ວຍເດີ. ໂອ້ຍ ຈັ່ງແມ່ນກະຈອກເນາະ ບັກກ້ຽງເຄິ່ງໜ່ວຍກໍສັ່ງ. ຂ້ອຍຢ້ານເງິນຂ້ອຍບໍ່ພໍ ຂ້ອຍບໍ່ແມ່ນຊິລວຍຄືເຈົ້າເນາະ. ໂອ້ຍ ຄັນທຸກຫຼາຍປານນັ້ນ ຊິມາລົມຜູ້ສາວແຂ່ງກູເຮັດຫຍັງ? ຢ່າເວົ້າໃຫ້ລາວ, ທຸກຄົນຍ່ອມມີໂອກາດໄດ້ເມຍງາມ. ແມ່ນຄວາມເອື້ອຍ. ມີແຕ່ວ່າອາຫານຫັ້ນເອົາສ່ຳນັ້ນແຫຼະ. ໂດຍ. ເອົ້າ ຄືຮູ້ນຳກັນຫັ້ນແຫຼະ, ຕອນນີ້ຫັ້ນຂ້ອຍຫັ້ນເປັນຄົນງາມ ແລ້ວຂ້ອຍກໍຢາກເລືອກວ່າໃຜຊິຄູ່ຄວນກັບຂ້ອຍ. ແລ້ວຂ້ອຍກໍຮູ້ດີວ່າພວກເຈົ້າສອງຄົນຫັ້ນຮັກຂ້ອຍ ຄັ່ງໄຄ່ຂ້ອຍແຮງ, ແຕ່ຊິໃຫ້ຂ້ອຍເລືອກສອງຄົນກໍບໍ່ໄດ້, ຂ້ອຍກໍເລືອກໄດ້ແຕ່ຜູ້ດຽວ. ລາວເລືອກກູຢູ່ແລ້ວ, ກູລວຍເວີຍ, ບໍ່ຄືມຶງດອກ, ມຶງທຸກ. ມຶງຢ່າຊິມາດູຖູກກູ, ເຖິງກູຊິທຸກ ແຕ່ກູກໍບໍ່ມີເງິນ ແລະ ກູກໍມີໜີ້ມີສິນຫຼາຍອີກ. ໜີ້ສິນກູຫຼາຍກວ່າມຶງ. ອ້າວ ບໍ່ຖຽງກັນ, ຂ້ອຍຊິເປັນຄົນເລືອກເອງດອກ. ແນ່ນອນ, ຂ້ອຍຮູ້ແລ້ວເຈົ້າຕ້ອງເລືອກຂ້ອຍ ເພາະຂ້ອຍລວຍ. ເອີ ບໍ່ທັນຟ້າວເວົ້າ. ອ້າຍກຸ້ຍ ເຈົ້າມີລົດບໍ່? ມີ, ຂ້ອຍມີລົດເກັງ ລົດໃຫຍ່. ມຶງມີຄືກູບໍ່? ເວົ້າເລື່ອງລົດໃຫຍ່ກໍຍອມ, ຄັນລົດຈັກຫັ້ນມີຢູ່. ເຮີ້ຍ ກະຈອກ ຂີ່ລົດຈັກ. ອ້າຍກຸ້ຍ ເຈົ້າມີເຮືອນບໍ່? ມີ, ມີຮອດບໍລິສັດພຸ້ນແຫຼະ. ບໍລິສັດຫຍັງ? ບໍລິສັດທະວີສັກມີຊັບ. ອ້າຍຈ້ອຍເດ ເຈົ້າມີເຮືອນຢູ່ບໍ່? ຂ້ອຍເຊົ່າຢູ່. ກະຈອກ. ຢ່າເວົ້າໃຫ້ລາວ. ອ້າຍກຸ້ຍ ເຈົ້າເຮັດອາຊີບອີ່ຫຍັງ? ຂ້ອຍເຮັດທຸລະກິດເປັນຂອງຕົວເອງ. ອ້າຍຈ້ອຍເດ ເຈົ້າເຮັດອາຊີບອີ່ຫຍັງ? ຂ້ອຍເປັນເດັກປ້ຳຂາຍນ້ຳມັນ. ວ່າ ແມ່ນອີ່ຫຼີຫວາ? ແມ່ນ. ໃຜຢາກໄດ້ນ້ຳມັນ ຢາກໃສ່ນ້ຳມັນ ຕ້ອງຜ່ານຂ້ອຍໝົດ ເພາະວ່າຂ້ອຍເປັນເດັກປ້ຳ. ໂອ້ ໜ້າສົນໃຈເນາະອ້າຍເນາະ. ເຮີ້ຍ ກະລາເດັກປ້ຳ. ເວົ້າໃຫ້ຂ້ອຍ ຈັກໜ້ອຍຈະຊິບໍ່ມີນ້ຳມັນໃສ່ລົດຫັ້ນ. ໂອ້ຍ ມີເງິນຊະຢ່າງ ບໍ່ຕ້ອງຫ່ວງດອກເລື່ອງນັ້ນຫັ້ນ. ມີເງິນບໍ່ໄດ້ໝາຍຄວາມວ່າຊິຊື້ນ້ຳມັນໄດ້ເດ້ອ້າຍ. ລາວບໍ່ເຂົ້າໃຈດອກ. ໂອ້ຍ ມຶງຢ່າເວົ້າຫຼາຍນະ ບັກຂີ້ທຸກ. ມຶງຫັ້ນຫຍັງກໍບໍ່ມີ ຊິມາທຽບຫຍັງກັບກູ? ອ້າຍກຸ້ຍ ເຈົ້າມີອີ່ຫຍັງແດ່? ມີໝົດສິ່ງທີ່ເຈົ້າຕ້ອງການຫັ້ນ. ເງິນມີຫຼາຍບໍ່? ຫຼາຍ. ຄຳມີຫຼາຍບໍ່? ຫຼາຍ. ເຮືອນຊານບ້ານຊ່ອງເດ ມີຫຼາຍບໍ່? ແຮງຫຼາຍ ເຮືອນຊານບ້ານຊ່ອງຫັ້ນ. ຄັນຊັ້ນມື້ແລງນີ້ເຈົ້າມາຮັບຂ້ອຍໄປຫຼິ້ນໄດ້ບໍ່? ໂອ້ ໂຕນີ້ ມື້ໜ້າແລ້ວບໍ່? ລົດບໍ່ທັນມີນ້ຳມັນດຽວນີ້ນະ. ຫາເລາະຊື້ຈົນເມື່ອຍ ຢູ່ໃສກໍບໍ່ມີດຽວນີ້ນະ. ໄປລໍຄິວຊື້ ບັດຮອດຄິວບັດນ້ຳມັນໝົດກ່ອນ. ສະແດງວ່າເຈົ້າບໍ່ມີນ້ຳມັນແມ່ນບໍ່? ແມ່ນ, ແຕ່ມານີ້ຂ້ອຍຍັງຍ່າງມາໄດ້ຫັ້ນນະ. ສະແດງວ່າເຈົ້າມີລົດ 10 ຄັນ 20 ຄັນ ແຕ່ບໍ່ມີນ້ຳມັນໃສ່. ແມ່ນ, ມັນຫາຊື້ບໍ່ໄດ້. ອ້າຍຈ້ອຍເດ ເຈົ້າມີອີ່ຫຍັງແດ່? ເລື່ອງເງິນເລື່ອງຄຳ ເລື່ອງລົດເລື່ອງລາງ ຂ້ອຍອາດຊິບໍ່ມີ ແຕ່ສິ່ງທີ່ຂ້ອຍມີກໍຄືນ້ຳມັນ. ວ້າວ ອ້າຍຈ້ອຍມີນ້ຳມັນອີ່ຫຼີ. ເປັນໄປບໍ່ໄດ້ດອກ. ຄົນຄືມັນນີ້ບໍ ຂີ້ທຸກຂີ້ຍາກ ມັນຊິມີນ້ຳມັນ. ຍາມນີ້ນ້ຳມັນຍັງຫາຍາກເລີຍ. ມຶງລືມແລ້ວບໍ່ວ່າກູເປັນເດັກປ້ຳ? ຫຶ? ແມ່ນ, ອ້າຍຈ້ອຍລາວເດັກເສັ້ນ. ມີນ້ຳມັນລະເຮັດຫຍັງໄດ້? ບໍ່ມີນ້ຳມັນບໍ່ມີລົດຂີ່. ເຈົ້າມີລົດຂີ່ແຕ່ບໍ່ມີນ້ຳມັນໃສ່ ເຈົ້າຊິໄປຈັ່ງໃດ? ບໍ່ຕ້ອງເວົ້າຫຼາຍ, ໃຫ້ນົກເປັນຜູ້ເລືອກ. ເນາະ ເຈົ້າເລືອກມາ. ຜູ້ໜຶ່ງກໍມີລົດບໍ່ມີນ້ຳມັນ, ຜູ້ໜຶ່ງກໍມີນ້ຳມັນບໍ່ມີລົດ. ຈັກຊິເລືອກໃຜນໍ? ເລືອກຂ້ອຍ, ຂ້ອຍມີລົດ. ແຕ່ຂ້ອຍມີນ້ຳມັນ. ທຸກມື້ນີ້ນີ້ ນ້ຳມັນມີຄ່າສ່ຳໃດເຈົ້າກໍຮູ້ຕິ. ຊ້ຳຊິໄດ້ມານີ້ ລອດລົ້ມລອດຕາຍເດ້ ຄັນບໍ່ແມ່ນເດັກປ້ຳນີ້ ຕ້ອງໄປຕໍ່ຄິວ ລຽນຄິວ ບາງຄົນໄປນອນເຝົ້າເອົາພຸ້ນເດ້ ຈຶ່ງໄດ້ນ້ຳມັນນີ້. ຄິດດີໆໄດ໋ໂນະໄດ໋. ຂ້ອຍຕັດສິນໃຈແລ້ວບັດນີ້. ຕັດສິນໃຈເລືອກຂ້ອຍແມ່ນບໍ່? ບໍ່, ຄັນຂ້ອຍເລືອກເຈົ້າ ເຈົ້າກໍມີແຕ່ລົດ ບໍ່ມີນ້ຳມັນຄືເກົ່າ. ເຈົ້າຊິເລືອກໃຜຊັ້ນນະ? ຂ້ອຍຊິເລືອກອ້າຍຈ່ອຍ. ອ້າວ ບັກຈ່ອຍມັນກໍມີແຕ່ນ້ຳມັນ ບໍ່ມີລົດຂີ່ຄືເກົ່າ. ລົດຫັ້ນຂ້ອຍກໍມີ, ລາວມີນ້ຳມັນ ຂ້ອຍມີລົດ ກໍໄປນຳກັນໄດ້. ມຶງເຫັນລະບໍ່? ຫື? ສະແດງຂ້ອຍອົກຫັກຕິນີ້? ແມ່ນ, ຮັກແທ້ແພ້ນ້ຳມັນ. ໂອ້ຍ ຕາຍແລ້ວດຽວນີ້ນະ. ຈື່ໄວ້ ແຂງໃສ່ໃຜກໍແຂງ ຢ່າຊິແຂງໃສ່ເດັກປ້ຳ. ນ້ຳມັນມັນຫາຍາກຊ່ວງນີ້ຫັ້ນ.